ບາຍດີຍາມແລງໆ ເບິດສູ່ຜູ້ສູ່ຄົນ ຢູ່ກັບຊ່ອງບ່າວຕິ່ງ ໄຊສົມບູນ. ມື້ນີ້ເຮົາກໍຊິມາພາທຸກຄົນມາໃຫ້ເບິ່ງອີກມຸມໜຶ່ງຂອງພູຫົວໂລ້ນ ແຂວງໄຊສົມບູນເຮົາ. ມຸມນີ້ເຮົາຊິໄດ້ເຫັນແກະ ມັນມີຟາມແກະ ເຊິ່ງວ່າຫຼາຍຄົນກໍຍັງບໍ່ທັນໄດ້ມາເບິ່ງຈັກເທື່ອເດ້. ເຮົາຂະໜາດວ່າເຮົາຢູ່ໄຊສົມບູນແທ້ໆ ເຮົາກໍຍັງບໍ່ເຄີຍມາເບິ່ງຈັກເທື່ອ. ນີ້ມີທີມງານເພິ່ນມາ ນີ້ແຫຼະ ເຂົານີ້ແຫຼະ. ໂອ້ ແມ່ນບໍ່? ທີມງານເພິ່ນວ່າ ເຮົາໄປຍ່າງຫຼິ້ນແຖວນັ້ນແຫຼະ ມັນສາມາດແນມເຫັນແກະໄດ້ຊີ້ນະ. ແຕ່ວ່າຟາມແກະແທ້ໆ ເຂົາເຈົ້າກໍບໍ່ໃຫ້ເຂົ້າໄປເດ້ ເພາະວ່າມັນກໍເປັນຂອງສ່ວນບຸກຄົນນະ ເພິ່ນກໍລັອກກະແຈໄວ້ ເຮົາກໍບໍ່ກ້າເຂົ້າ. ແຕ່ວ່າມື້ນີ້ເຮົາຊິລອງໄປເບິ່ງ ໄປຊົມເບິ່ງແກະ ຟາມແກະ. ກໍໄດ້ຍິນແຕ່ເຂົາວ່າຊື່ໆເດ້ ຈັກມັນເປັນໂຕຈັ່ງໃດ ໂຕແກະກໍເຄີຍເຫັນແຕ່ໃນໂທລະທັດ ເຫັນຕົວຈິງຊິເປັນແນວໃດ. ນີ້ທາງໄປປ່າແປກ ທາງຫຼັງຂອງພູຫົວໂລ້ນ. ມື້ນີ້ບໍ່ມີຄົນມາຫຼິ້ນຈັກຄົນເລີຍ. ວັນເສົາວັນທິດເດີ ຄົນມາຫຼິ້ນຫຼາຍ. ຊ່ວງນີ້ຊ່ວງໄຮຊີຊັນຂອງພູຫົວໂລ້ນແຫຼະ ເຂົາເຈົ້າມາກາງເຕັນເນາະ. ບັນຍາກາດຄັກສຸດ ນອນຕາກຝົນ ກາງເຕັນນອນຕາກຝົນຄັກສຸດເລີຍ. ເຮົາກຳລັງເດີນທາງໄປ ຂີ່ລົດຈັກໄປ ຖ້າເບິ່ງວ່າທີມງານເພິ່ນວ່າ ເພິ່ນຊິພາໄປນີ້ ມັນຊິເປັນຈັ່ງໃດ. ນີ້ແຫຼະທາງເຂົ້າ ທາງເຂົ້າຟາມແກະ. ອັນນີ້ຄືປ່າແປກໄຊສົມບູນ. ແຕ່ກີ້ກໍມາຫຼິ້ນມາທ່ຽວຢູ່ນີ້ແຫຼະ ແຕ່ກີ້ກໍໄດ້ມານັ່ງຫຼິ້ນກິນດື່ມ. ດຽວນີ້ບໍ່ມີຄົນມາແລ້ວ ດຽວນີ້ມັນເປັນພູແລ້ວ ເຂົ້າໄປທາງນັ້ນ. ອັນນີ້ຄືທາງເຂົ້າໄປຟາມແກະເດ້. ເບິ່ງ ເຮົາຊິໄດ້ເຫັນແກະບໍ່ທຸກຄົນເດ້. ໂອ້ ທາງກໍທໍລະຫົດຂະໜາດເລີຍ. ບັນຍາກາດສວຍງາມທຸກຄົນເອີຍ ບັນຍາກາດສວຍງາມ. ໂອ້ ທ້ອງຟ້າ ທ້ອງຟ້າສີຄາມ ເມກສີຂາວ ຫຍ້າສີຂຽວ ບັນຍາກາດເຂົ້າກັນຂະໜາດ. ຄັ້ງແລກເດີທຸກຄົນເດີ ຊິໄດ້ເຫັນແກະບໍ່? ໄປຕາມລ່າແກະນຳກັນ. ນີ້ທຸກຄົນ ອັນນີ້ຄືທາງເຂົ້າຟາມແກະ ປະຕູທາງເຂົ້າ. ເອົາເບິ່ງ ຊິໃຫ້ເຂົ້າຢູ່ບໍ່? ນີ້ທຸກຄົນ ທີມງານວ່າ ເຮົາວ່າແຕ່ກີ້ເຄີຍເຂົ້າມາເນາະ ແຕ່ວ່າດຽວນີ້ເຂົາເຈົ້າລັອກປະຕູໄວ້ດຽວນີ້. ນີ້ມັນມີສັນຍານເຕືອນຢູ່ນີ້. ເອີ ແຕ່ກ່ອນເຂົາປ່ອຍ ເຕັມ ເຫັນບໍ່? ເຫັນແທ້ແຕ່ກ່ອນ. ໂອ້ເນາະ ກໍບໍ່ມີຄົນເດ້ເນາະ ເນາະ ອະນຸຍາດເຂົາເຂົ້າໄປ. ເຮົາບໍ່ກ້າເຂົ້າໄປຕິ ນີ້ເຂົາເຈົ້າລັອກໄວ້ນີ້. ລັອກ ເຂົາບໍ່ໄດ້ລັອກ. ແລ້ວແຕ່ວ່າເຮົາຊິກ້າເຂົ້າແຫຼະ. ມີໄຟຟ້າຫວາ? ອີຫຍັງແລ້ວນີ້ ອັນນີ້ ເອົາຕີນແຈະໆໃສ່ບໍ່? ນີ້ເຂົາລັອກນີ້ ຊິບໍ່ລັອກຈັ່ງໃດ? ບໍ່ ເດ້ ເຈົ້າເບິ່ງອັນນີ້ແມ່ ຕົວກະແຈມັນບໍ່ໄດ້ເຂົ້າວາງໂສ້ນີ້. ໂອ້ ຄັກເວີຍທາງນີ້. ນີ້ ເຈົ້າວ່າມຸມຕົວນີ້ແຫຼະ ຂ້ອຍວ່າງາມ ເນາະ. ເອີ ໂອ້ ທຸກຄົນ ອີກມຸມໜຶ່ງຂອງພູໂຫຼນບັດນີ້ ຄັນມີແກະນີ້ຄັກເດ້ນີ້. ແຕ່ກ່ອນເຂົາກໍປ່ອຍແລ້ວຫວາ? ເຂົາປ່ອຍທາງນີ້ຫວາ? ທາງນີ້ເຂົາກໍປ່ອຍມາ. ໂອ້ ເນາະ ໂອ້ ເຮົາຍ່າງຂຶ້ນໄປພູຕົວນັ້ນໄປ ມັນອາດຈະ ໄປທຸກຄົນ ດຽວເຮົາຊິຍ່າງໄປພູກ່ອນນະ. ເຮົາພັດບໍ່ມີເນາະ ບໍ່ຮູ້ທີມງານເຂົາເຈົ້າຢູ່ນີ້ເນາະ. ຄັນເຂົ້າໄປເບິ່ງແກະນີ້ຄັກສຸດເດ້. ບໍ່ໄດ້ແລ້ວທຸກຄົນເອີຍ ເຮົາບໍ່ກ້າເຂົ້າໄປເບິ່ງຮົ້ວນີ້ ຢ້ານມີໄຟຟ້າບໍ່. ຈັບເລີຍ ແງກໆໆໆ ບໍ່ໄດ້ເລີຍ. ໂອ້ ແຕ່ວ່າຄັກເວີຍ ມຸມມື້ນີ້. ນຳເລີຍ ນຳເລີຍ. ໄປທຸກຄົນ ດຽວຊິຂີ່ລົດໄປເບິ່ງນະ. ໂອ້ ນ້ຳໃສເດ້ ຄັກອີ່ຫຼີ. ເຮົານະ ເຂົ້າໄປບໍ່ໄດ້ ເຂົາເຈົ້າລັອກຮົ້ວໄວ້ ແລະ ເຂົາລັອກແນວນີ້ ເຮົາກໍບໍ່ກ້າຢາກບຸກລຸກນະ ເພາະມັນເປັນພື້ນທີ່ບຸກຄົນ. ດຽວເຮົາເຂົ້າໄປບໍ່ໄດ້ຮັບອະນຸຍາດ ດຽວເຂົາຊິເວົ້າໃຫ້. ໄປ ດຽວເຮົາຊິພາມາເບິ່ງອີກມຸມໜຶ່ງຂອງພູໂລດ ຈຸດນີ້ເລີຍ. ໂອ້ ມຸມນີ້ຄັກເນາະ ມຸມນີ້ຄັກເດ້. ໄປ ດຽວບໍ່ແນ່ທຸກຄົນ ເວລາເຮົາຂຶ້ນໄປແລ້ວ ບາງທີເຮົາອາດຈະໄດ້ເຫັນແກະກໍມີ ກໍເປັນໄດ້. ແຕະໆເບິ່ງໄດ້ຫົວນະ ເຈີໄຟຟ້າບໍ່ໄດ້ເລີຍ. ມືອາຊີບເລີຍຕິ. ໂອ້ ບໍ່ໄດ້ຕິ. ດຽວເຮົາເຂົ້າໄປກ່ອນ. ຫຍ້າເຂົາບໍ່ໄດ້ຈູດແລ້ວ ມັນຍາວໄປຊີ້ນະ ບໍ່ຄືພູໂລນເດ້. ຄືພູໂລນເຂົາເຈົ້າຈູດມັນງາມ ມັນຈະສັ້ນໄປຕິດໆ. ໂອ້ ເບິ່ງຄືຊິມີທາກໄປ. ໄປ ໄປ ໄປ. ອ້າ ທຸກຄົນ ບ່ອນນີ້ຄັກກວ່າພູໂລນອີກ. ບ່ອນນີ້ຍັງດິບໆເລີຍ ຖືວ່າບ່ອນນີ້ຍັງບໍ່ມີຄົນມາທ່ຽວ. ຢູ່ຕໍ່ໜ້າຟາມແກະ ທາງເຂົ້າຟາມແກະທຸກຄົນ. ອໍ ເປັນພູງາມອີ່ຫຼີ ສຸດຍອດ ສຸດຍອດເລີຍ. ໂອ້ ເຮົາວ່າຊິ ເຮົາມາຫຍັງເນາະ ຄັກອີ່ຫຼີທຸກຄົນ. ສະວິດເຊີແລນ ເມືອງລາວ ງາມຫຼາຍ ງາມຫຼາຍ ຄັກອີ່ຫຼີ. ຂຶ້ນໄປເທິງໆ ອາດຈະເຫັນແກະ ຟາກນັ້ນເຂົາເຈົ້າລ້ຽງແກະ. ຖ້າເຮົາເຂົ້າໄປໄດ້ນີ້ ຖ້າເຮົາເຂົ້າໄປໄດ້ນີ້ຄັກ. ມີເຫັດບໍ່? ໄດ້ເຫັດປວກອີກ. ເອີ ແຕ່ວ່າມັນແກ່ແລ້ວນີ້. ໂອ້ ຄັກສຸດ ສຸດຍອດເລີຍ. ມາຊ້າ ດີກວ່າບໍ່ມາ. ຄັກເນາະ ຄັກໆ ບໍ່ນີ້. ມີທຸກຄົນ ພູໂລນກໍບໍ່ປານລະ. ເອົາ ຍັງມີທາງເນາະ ມີທາງຢູ່ເດ້. ເນາະ ເຮັດແບບນີ້ເລີຍເນາະ ກາງເຕັນນອນຢູ່ເທິງເນາະ. ຄັກສຸດ. ດຽວເຫັນແກະຢູ່. ຂະຫຍັນມັນຕາຍປະ? ບໍ່ຕາຍຕິ. ໄປທຸກຄົນ ດຽວເຮົາຍ່າງເລາະຂຶ້ນໄປເທິງກ່ອນ. ມື້ນີ້ເຮົາມາກັບທີມງານສາມຄົນ ມາຍ່າງອອກກຳລັງກາຍຫຼິ້ນ. ທຳອິດກໍວ່າຊິພາມາເບິ່ງແກະຫັ້ນແຫຼະ ແຕ່ວ່າເຂົາເຈົ້າລັອກປະຕູຮົ້ວໄວ້ນັ້ນນະ ເຮົາກໍບໍ່ກ້າເຂົ້າໄປ ແລະ ອີກຢ່າງກໍບໍ່ມີຄົນ. ຖ້າວ່າເຫັນຄົນຈັກຄົນໜຶ່ງສອງຄົນຢູ່ນີ້ ເຮົາກໍຊິຂໍເຂົາຢູ່ ແຕ່ວ່າມັນບໍ່ໄດ້ລະ ກໍເລີຍຂຶ້ນມາເບິ່ງພູໜ່ວຍນີ້ແທນ. ດຽວບ່າວຕິງຊິມາສຳຫຼວດເບິ່ງວ່າພູໜ່ວຍນີ້ເປັນລັກສະນະແບບໃດທຸກຄົນ ງາມບໍ່? ອໍ ສຸດຍອດເລີຍ ຄວາມງາມແບບນີ້ ບໍ່ຄິດເລີຍວ່າທຳມະຊາດເບື້ອງປ່າແປກນີ້ຊິງາມອີ່ຫຼີ. ເບື້ອງນີ້ຍັງບໍ່ມີນັກທ່ອງທ່ຽວຄົນໃດຂຶ້ນມາຈັກຄົນເດ້ນີ້. ໄປ ທີມງານເຮົາພຸ້ນໆໆ ຂຶ້ນໄປເທິງລະ. ໄປ ບາດນີ້ເຮົາກໍຊິຂຶ້ນໄປເທິງນຳເຂົາແລ້ວບາດນີ້. ໂອ້ ຂຽວຄັກເລີຍ. ທີມງານເຮົາວ່າປົກກະຕິນີ້ເຂົາເຈົ້າມາປ່ອຍແກະຢູ່ຈຸດນີ້ເນາະ ເຂົາເຈົ້າຈະປ່ອຍແກະຢູ່ເບື້ອງນີ້ນະ. ປັດຈຸບັນນີ້ບໍ່ເຫັນແລ້ວ ເຂົາເຈົ້າ ມັນຍາມຝົນ ເຂົາເຈົ້າເລີ່ມບໍ່ປ່ອຍເຂົາ. ໄປ ດຽວຍ່າງໄປເທິງ. ງາມເລີຍ ຕົ້ນສົນ ເບິ່ງນີ້ຕົ້ນສົນ. ອັນນີ້ຄືອີກມຸມໜຶ່ງຂອງຫໍໄອເຟວທຸກຄົນ. ໂອ້ ຄັກເດີ ຫໍໄອເຟວ ທາງດ້ານຂ້າງຫໍຖະແຫຼງຂ່າວວັດທະນະທຳເນາະ ໃນການທ່ອງທ່ຽວ. ທາງນີ້ກໍຊິທາງຂຶ້ນພູໂຫຼນ ເຂົາເຈົ້າປູຄອນກຣີດບໍ່ ຄືວ່າ ເຂົາເຈົ້າລົງຫີນເນາະ ເຂົາເຈົ້າລົງຫີນເປັນອັນນ່າ ເປັນຫີນແຮ່. ໄປ ດຽວຊິຂຶ້ນມາເບິ່ງມຸມນີ້ ມຸມສູງ. ດຽວເບິ່ງບ້ານພູຜາຊ້າງ. ໂອ້ ສຸດຍອດ ສຸດຍອດ ງາມຫຼາຍທຸກຄົນ ງາມຫຼາຍ. ອໍ ໂທ້ ໂອ້ ຄັກອີ່ຫຼີ ຄັກອີ່ຫຼີທຸກຄົນ. ອໍ ງາມເລີຍບ່ອນນີ້ ງາມອີ່ຫຼີ. ອີກມຸມໜຶ່ງຂອງພູໂຫຼນທີ່ຫຼາຍຄົນຍັງບໍ່ທັນໄດ້ມາເບິ່ງ. ງາມ ງາມ ງາມ. ເຮົາກັບທີມງານມາຍ່າງຫຼິ້ນ. ທີມງານເຮົາກໍຖ່າຍຮູບເຕັມທີ່ເລີຍ. ບໍ່ເຫັນແກະຊ້ຳເນາະ. ໂອ້ ບ່ອນນີ້ມັນເປັນແບບພູເຂົາ ແບບເປັນລູກ ເປັນລູກ ໜ່ວຍມົນໆໆເວີຍ. ແຕ່ວ່າຫຍ້າແຖວນີ້ມັນຍາວ ເພາະວ່າເຂົາຈະບໍ່ໄດ້ຈູດແຖວນີ້. ຖ້າວ່າເຂົາຈູດຍາມແລ້ງນີ້ ຍາມຝົນນີ້ງາມໄດ໋ ຄືພູໂຫຼນນະ. ອັນນີ້ຫຍ້າມັນຍາວແລ້ວ ມັນບໍ່ຢາກຄັກ. ທີມງານເຮົາ ຄັກສຸດທຸກຄົນ ຄັກສຸດເລີຍ. ຈຸດນີ້ກໍເປັນຈຸດ ໂອ້ ກາງເຕັນນອນກັນຄືຊິຄັກ. ຊ່ວງນີ້ກໍຍາມໄຮ່ຍາມນາ ກົບຂຽດຮ້ອງກອກແກກ ກອກແກກ ກອກແກກ. ອໍ ຄັກຫຼາຍທຸກຄົນ. ໂອ້ ວິວນີ້ສຸດຍອດເລີຍ. ມາເຫັນວິວນີ້ງາມອີ່ຫຼີທຸກຄົນ. ໄຊສົມບູນ ໄຊສົມບູນ ເມືອງນາວ. ອັນນີ້ຄືຈອມພູ ພູໂຫຼນນີ້ເນາະ ບັດນີ້ ນີ້ຈອມພູໂຫຼນ. ທີມງານເຮົາກໍຖ່າຍຮູບຄັກສຸດ. ໂອ້ ທຸກຄົນເອີຍ ຫຍ້າແບບແສງແດດສີທອງເນາະ ກະທົບໃສ່ຫຍ້າ ໂອ້ ງາມເລີຍ ຄັກສຸດເລີຍ. ໂອ້ ຈັກມື້ບໍ່ ທີມງານເຮົາມາແຄມບໍ່ ກາງເຕັນນອນບໍ່? ເອົາຈຸດນີ້ເລີຍບໍ່? ຄັກໄດ໋ນີ້ ຈຸດນີ້ບໍ່ມີຄົນຂຶ້ນມາຈັກເທື່ອເດ້. ໃກ້ກັນກັບ ເອົາເດ້ ເຂົາຂີ່ລົດເຂົ້າໄປລະ. ຟາມແກະນະ. ພູສັງກາດທຸກຄົນ ເບິ່ງ ທາງຈະໄປໃສຊັ້ນ ເຂົາເຈົ້າຂຸດຄຳບໍ່? ນີ້ຄືບັນຍາກາດອີກມຸມໜຶ່ງຂອງພູໂຫຼນ ທາງຟາມແກະ ແຕ່ວ່າເຮົາບໍ່ໄດ້ເຂົ້າໄປ ເນື່ອງຈາກວ່າເຮົາບໍ່ກ້າເຂົ້າວ່າຊັ້ນຊະ. ເຂົາກະມີເຈົ້າຂອງຢູ່ຫັ້ນ ເຂົາລັອກປະຕູໄວ້ ເຮົາເລີຍບໍ່ໄດ້ເຂົ້າໄປ. ແຕ່ວ່າວິວບ່ອນນີ້ງາມອີ່ຫຼີເດ້ ງາມເສຍເຫຼືອເກີນ. ອັນນີ້ໂຮງຮຽນເນາະ ໂຮງຮຽນທ້ອງຖິ່ນ ເຂົາເຈົ້າເຮັດໃໝ່. ໂອ້ ແລ້ວແຫຼະ ໂຮງຮຽນວິຊາຊີບເດ້ນີ້ທຸກຄົນ ໂຮງຮຽນວິຊາຊີບແຂວງໄຊສົມບູນນີ້ ທາງໜ້າເຮົານີ້. ອໍ ຂ້ອຍມັກງາມ ຂ້ອຍມາມຸມນີ້ ງາມຫຼາຍ ງາມຫຼາຍ. ປານເທບນິຍາຍເລີຍ ງາມປານພາບວາດທຸກຄົນ. ອໍ ຂ້ອຍຄິດວ່າບໍ່ມີສະຖານທີ່ໃດລະໃນປະເທດລາວທີ່ຈະງາມໄປກວ່ານີ້ນະ ສຳລັບສະຖານທີ່ແບບປິກນິກແຄມປິງນະ. ຂ້ອຍວ່າພູໂຫຼນນີ້ເໝາະສົມທີ່ສຸດລະ. ອີກຢ່າງພູໂຫຼນນີ້ມັນຢູ່ຕົວເມືອງເລີຍ ຕົວເທດສະບານແຂວງໄຊສົມບູນເລີຍເນາະ. ເດີນທາງໄປມາກໍບໍ່ໄດ້ໄກ ບໍ່ໄດ້ຍາກເນາະ ສະດວກສະບາຍ ຂີ່ລົດຂຶ້ນພູ ຮອດພູເລີຍ ແລ້ວກໍແຄມປິງນອນຢູ່ພູເລີຍ. ໂອ້ ເດັ່ນຕອນນີ້ນະ ແສງມັນອອກມານະ ແບບວ່າຄັນເຮົາມາແຄມປິງນີ້ ເຮົາມາເຊົ່າໂຮງແຮມໄວ້ກໍໄດ້ເນາະ. ເຮົາເຊົ່າໂຮງແຮມໄວ້ ແລ້ວກໍເຮົາກໍອາບນ້ຳອາບໃນນະ ແລ້ວເຮົາກໍມາກາງເຕັນນອນຢູ່ນີ້ເນາະ. ຕອນເຊົ້າມາເຮົາກໍລົງເມືອອາບນ້ຳ ແລ້ວກໍເດີນທາງອອກເມືອກໍໄດ້ເນາະ. ໂອ້ ຂ້ອຍວ່າເໝາະສົມທີ່ສຸດແລ້ວເດ້ ສະຖານທີ່ແຫ່ງນີ້ ຄັກອີ່ຫຼີ. ແສງແດດກໍພໍດີໄດ້ເລີຍເນາະ. ເອີ ມາຖ່າຍເວລາ 5 ໂມງແລ້ວ ງາມ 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 ງາມ. ໄປທຸກຄົນ ດຽວກໍຊິໄດ້ລົງໄປລະບັດນີ້. ມານັ່ງຫຼິ້ນຢູ່ນີ້ກໍດົນເຕີບ ດຽວຊິລົງໄປປ່າແປກ. ໂອ້ ມີຍຸ່ນເດີ. ມີຍຸ່ນ. ບໍ່ເຫັນແກະຊ້ຳທຸກຄົນເລີຍ ວ່າຊິຕັ້ງໃຈພາທຸກຄົນມາເບິ່ງແກະ ສຸດທ້າຍບໍ່ເຫັນຊ້ຳ. ບໍ່ເຫັນຕາມເຄີຍເນາະ. ແຕ່ວ່າເຫັນທີມງານນັ້ນ ເຂົາເຈົ້າມາຫຼິ້ນພູພຸ້ນ ເຂົາເຈົ້າຖ່າຍຮູບ ກໍຈັກແມ່ນຈັກບໍ່ ວ່າຟາມແກະ. ເອີເນາະ ມາເບິ່ງປ່າແປກແທນທຸກຄົນ. ແຕ່ກີ້ເປັນສະຖານທີ່ຍອດຮິດແຫຼະ ຢູ່ນີ້ຜູ້ໃດກໍມາຫຼິ້ນ. ເອົາ ມີເຫັດນຳບໍ່? ເຫັດຫຍັງ? ລະເບີດຕິວ ໄລຍະມັນແຫ້ງ ມັນຕິຄືແຕກ. ມັນກໍລຽບໆແລ້ວເນາະ ພື້ນມັນກໍ ປ່າແປກ. ບັນຍາກາດສະຖານທີ່ເກົ່າ ແຕ່ກີ້ມາຫຼິ້ນຢູ່ນີ້ ຕອນມາໄຊສົມບູນໃໝ່ໆ ປີ 2017 ແຕ່ກີ້ພູໂຫຼນຍັງບໍ່ທັນມີໃຜຮູ້ຈັກ ມາຫຼິ້ນແຕ່ພູນີ້ແຫຼະ ພູປ່າແປກ. ປັດຈຸບັນນີ້ບໍ່ມີຄົນມາຫຼິ້ນເລີຍ ແຕ່ວ່າສະຖານທີ່ກໍຍັງສວຍງາມຄືເກົ່າ. ເ ພື້ນນີ້ຈະເປັນແບບລຽບໆ ກ້ຽງເລີຍ ບໍ່ມີຫຍ້າຂຶ້ນ. ຫຍ້າຂຶ້ນຢູ່ ແຕ່ວ່າບໍ່ຫຼາຍ. ສ່ວນຫຼາຍພື້ນມັນຈະເປັນແບບໃບແປ້ມັນຕົກລົງໃຫ້ມັນນຸ້ມເລີຍນະ ວ່າຊະ. ນັ່ງຫຼິ້ນນອນຫຼິ້ນຕະຄັກ. ຊິຝາກໄວ້ສ່ຳນີ້ເດີທຸກຄົນເດີ. ຄລິບນີ້ກໍບໍ່ມີຫຍັງຫຼາຍ. ຊິພາມາເບິ່ງແກະ ກໍບໍ່ໄດ້ມາເບິ່ງຊ້ຳເນາະ. ໃຈຕິດຕາມ ຕິດຕາມຊົມເດີ. ໄວ້ພໍ້ກັນຄລິບໜ້າ. ມື້ນີ້ຂໍຕົວລາໄປກ່ອນ. ສະບາຍດີ.